Nai dong tu, ngen kmor tae, hong tu kedai luat. Ơ, ŏ prăk noh. Ơ, ŏ prăk. Kơ kmor tae noh. Ơ, kmor tae. Ơ. Kmor tae. ພາສາລາວດູ ພາສາລາວຈັ່ງໃດ? ພາສາລາວຕະດັງ. ພາສາລາວບໍ່ຮູ້ເນາະ. ລາວເວົ້າວ່າ ອັນນີ້ແມ່ນເຮືອນຂອງລາວເນາະ ສຳພໍເນາະ ຜູ້ສາວຈຶ່ງບໍ່ມັກລາວເນາະ. ລາວກໍເລີຍໂສດມາຕະຫຼອດນະທຸກຄົນ. ນີ້ແຫຼະເຮືອນຊານລາວເນາະ ຜູ້ສາວເລີຍບໍ່ມັກນະທຸກຄົນ ເຮືອນຫຼັງນ້ອຍໆນະ. ສະບາຍດີທຸກຄົນ. ຕອນນີ້ບ່າວຫຼໍ່ທີ່ສຸດໃນໝູ່ບ້ານຊົນນະບົດເນາະ. ເຈົ້າຊື່ຫຍັງເກາະ? ເຈົ້າຊື່ຫຍັງ? ຊິງເມັງ. ຊິງເມັງເນາະ. ຕອນນີ້ບ່າວຫຼໍ່ທີ່ສຸດໃນຊົນນະບົດຈະພາໄປທ່ຽວເນາະທຸກຄົນເນາະ. ນີ້ ມາແຫຼະ ຊະລາ ໄມ່ໃຊ່ແມັດໄງ. ແມ່ນຫົກ ແມ່ນຫ້າ. ແມ່ນຫົກແມ່ນຫ້າບໍ່? ອໍ ຄວາມສູງຂອງລາວແມ່ນແມັດ 60 ປາຍເນາະທຸກຄົນເນາະ ບໍ່ຮອດແມັດ 70 ເນາະ. ຕອນນີ້ລາວຈະພາໄປທ່ຽວເນາະ ພາໄປຊົມບັນຍາກາດໝູ່ບ້ານຂອງເພິ່ນເນາະ. ອັນນີ້ຄືບັນຍາກາດໝູ່ບ້ານຂອງເພິ່ນ ແລະ ຜູ້ນີ້ແມ່ນເປັນໜຸ່ມຫຼໍ່ທີ່ສຸດໃນໝູ່ບ້ານເນາະ ນີ້ເນາະ. ໂອ້ ແຕ່ມີຜູ້ສາວແລ້ວບໍ່? ຍັງ. ຍັງເນາະ ຍັງໂສດເນາະ. ໂສດ. ໂອ້ຍເນາະ ໄປຂວັນໃຈສາວໆໄດ້ເດ້ເນາະ. ນີ້ທຸກຄົນ ກະຫຼາຍໆຄົນເນາະ ຢູທູບເບີສ່ວນຫຼາຍກະຈະຖ່າຍແຕ່ຜູ້ສາວເນາະ. ມາບັດນີ້ຊິມາຖ່າຍຜູ້ບ່າວໃຫ້ເບິ່ງເນາະ. ບໍ່ມັກຜູ້ບ່າວລາວນີ້ບໍ່ ສາວໄທ ສາວໄທ ຫຼືວ່າສາວຕ່າງປະເທດເນາະ ບໍ່ມັກນະບໍ່ໜຸ່ມລາວ? ອັນນີ້ຄືໜຸ່ມລາວສາວບ້ານນອກບ້ານນາເດີ. ໜຸ່ມລາວບ້ານນອກບ້ານນາເນາະ ຢູ່ໄຮ່ຢູ່ສວນ ຢູ່ປ່າຢູ່ດົງເນາະ. ຍັງໂສດ ຫົວໃຈຍັງວ່າງທັງສີ່ຫ້ອງເນາະ. ມື້ນີ້ລາວພາໄປທ່ຽວເນາະ. ສະບາຍດີເນາະ. ໂອ້ ມາແບ່ງຄວາມຫຼໍ່ໃຫ້ເຮົາແດ່. ປັນໃຫ້ເຮົາແດ່ຄວາມຫຼໍ່ໂຕນະ. ໜ້າທາງດັງຄົມເນາະທຸກຄົນ. ແບບດັງລາວແບບບໍ່ຕ້ອງເສີມເນາະ ຄ້າຍໆຄືກັບຝຣັ່ງເລີຍເນາະ. ນີ້ ເປັນບ້ານກາງເນາະ ຊຽງແມງເນາະ. ບ້ານກາງ ຫຼື ບ້ານກາ? ບ້ານກາງ. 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 ບ້ານໃຕ້ ບ້ານເໜືອ ບ້ານກາງ ຄືວ່າ ບ້ານໃຕ້ ບ້ານເໜືອ ບ້ານກາງ. ພາບ້ານກາງ. ໂອ້ຍ ເຊໂປນ. ແມ່ນແຫຼະ ເມືອງເຊໂປນ. ເມືອງເຊໂປນ ແຂວງສະຫວັນນະເຂດເນາະ. ອັນນີ້ເປັນບ່າວຊຽງແມງເນາະ ລາວຊື່ຊຽງແມງ ເປັນບ່າວເຜົ່າບຣູຕີເນາະ ຊຽງແມງເນາະ. ບຣູຕີເນາະ ບໍ່ແມ່ນບຣູເມືອງກອງ ແຕ່ກໍເວົ້າພາສາເມືອງກອງກໍພໍຮູ້ເນາະ ເຂົ້າໃຈຢູ່ໜ້ອຍໜຶ່ງເນາະ. ລາວກໍເຂົ້າໃຈທຸກຄົນ. ມື້ນີ້ລາວບໍ່ໄດ້ໄປຮູດເຂົ້າເນາະ ລາວພັກຜ່ອນ ລາວວ່າ ຢູ່ບ້ານເນາະທຸກຄົນເນາະ. ບັດນີ້ກໍເລີຍພາໄປທ່ຽວ. ອັນນີ້ເປັນໝູ່ບ້ານກາງເດີພີ່ນ້ອງ ໝູ່ບ້ານທີ່ແບບອ້ອມຮອບເຕັມດ້ວຍກົກກາເຟເນາະ ເພາະວ່າການກະເສດເຂົາເຈົ້າຄືປູກກາເຟຂາຍສົ່ງໃຫ້ຫວຽດນາມເນາະ. ເປັນໝູ່ບ້ານຊົນເຜົ່າບຣູຕີເນາະ ເມືອງເຊໂປນ ແຂວງສະຫວັນນະເຂດ ແຕ່ວ່າຕິດຊາຍແດນລາວຫວຽດນາມເນາະທຸກຄົນ. ຖ້າເກີດວ່າໄປທາງນີ້ກໍຊິແມ່ນຊາຍແດນລາວຫວຽດນາມເນາະ. ເອົາ ອັນນີ້ຄືໝູ່ບ້ານເພິ່ນເນາະ ໝູ່ບ້ານບັນຍາກາດດີເນາະທຸກຄົນ ແລ້ວກໍສະອາດເນາະ. ທຸກຄົນສັງເກດເຫັນບໍ່? ຕອນນີ້ບ່າວຫຼໍ່ພາທ່ຽວເນາະ ບ່າວຫຼໍ່ພາທ່ຽວ. ເບິ່ງແຕ່ກະໂມຍເປັນໄດບໍ່ ຊຽງແມງ? ຕຶກໄຟຟ້າບໍ່? ຕອນນີ້ບ່າວຫຼໍ່ພາທ່ຽວເນາະ ພາທ່ຽວໝູ່ບ້ານເພິ່ນເນາະທຸກຄົນ. ນີ້ ນີ້ເນາະ ຊຽງແມງພາທ່ຽວ. ເປັນໝູ່ບ້ານທີ່ແບບບໍ່ມີຫຍ້າເລີຍເນາະທຸກຄົນ ແບບກ້ຽງຄັກເລີຍເນາະ. ໝູ່ບ້ານນີ້ແບບຄ້າຍໆຄືເຂົາເສຍຫຍ້າເນາະ ທີ່ຈິງຫຍ້າມັນບໍ່ປົງເລີຍເນາະ. ຊິວ່າຈັ່ງໃດເນາະ ໝູ່ບ້ານນີ້ກໍແປກທີ່ສຸດເນາະ ກໍແປກອີກຢ່າງໜຶ່ງເນາະ ຂອງບັນຍາກາດໝູ່ບ້ານຈາກບ້ານອື່ນໆເນາະ ທີ່ເຂົາເຈົ້າພໍມີເຮືອນ ບາງເຮືອນກໍພໍຢູ່ພໍກິນເນາະ ກໍຄືເຂົາເຈົ້າປູກກາເຟຂາຍເນາະ ສົ່ງໃຫ້ຫວຽດນາມເນາະ ຢູ່ແຖວນີ້ເນາະ. ຄົນແຖວນີ້ຈະເປັນຜິວຂາວໝົດທຸກຄົນເນາະ ເນື່ອງຈາກວ່າອາກາດດີຫຼາຍເນາະ ອາກາດດີແຮງກໍເລີຍຜິວຂາວ. ສົມພໍຄົນແຖວນີ້ຜິວຂາວເນາະ ອາກາດດີແຮງ ເຂົາຈຶ່ງປູກກາເຟໄດ້ທຸກຄົນ. ເຄີຍມີເລາະຢູ່ແຖວໃດ ເຄີຍດົມປາ? ເລາະນັ້ນສົດຢູ່ນີ້ເລີຍ. ສົດບໍ່ໃຫ້ເຕີບໄດ້ນະ. ອໍ ນີ້ທຸກຄົນ ໝູ່ບ້ານຈະແປກໜ້ອຍໜຶ່ງເນາະ. ເຮືອນຊານເພິ່ນກໍພໍຢູ່ມີກິນເນາະ ແຖວນີ້ ໂອເຄເນາະ ນີ້ເນາະ ທຸກຄົນສັງເກດເຫັນບໍ່ ມີກາເຟເນາະ ມີກາເຟຂາຍເນາະ ກາເຟ ປູກກາເຟອ້ອມຮອບບ້ານເນາະ ແຄມເຮືອນແຄມຊານເນາະ ແລ້ວມາຂາຍໃຫ້ທຸກຄົນເນາະ ກາເຟ ບໍ່ ມົກກະໂລມາແຫຼະ ດົນເຈກາເຟ ເທົ່າໃດກະ ຕາລາງເລີຍບໍ່ ມາຢວນເນາະ ຈັງບໍ່? ຢວນ ເຈ ອໍ ຊຽງແມງບອກວ່າມີຄົນຫວຽດເນາະ ມາຊື້ກາເຟເນາະ ແຕ່ວ່າຄົນລາວບໍ່ໄດ້ຊື້ ມີແຕ່ຄົນຫວຽດ ແຕ່ວ່າຊ່ວງລະດູເດືອນ 4 ເດືອນ 5 ເນາະ ເຂົາເຈົ້າຈະເກັບເນາະ ນີ້ ອາກາດຈະໜາວຫຼາຍເນາະ ໜາວຂຶ້ນ ແຖວນີ້ເຢັນເນາະ ໝູ່ບ້ານເບິ່ງແລ້ວແບບສະອາດກ້ຽງດີເນາະທຸກຄົນເນາະ ບໍ່ມີຫຍ້າເລີຍ ຕົ້ນເລິງຮະ ນີ້ທຸກຄົນ ໄປເລາະນຳກັນເນາະ ບັດນີ້ເນາະ ແຕ່ວ່ານີ້ເຂົາເຈົ້າຈະແປກໆເນາະ ແມ່ນ ເຂົາເຈົ້າບໍ່ຄືແຖວບ້ານຕານາງແຖວຫຍັງນະ ແມ່ນ ນີ້ມານີ້ເຂົາເຈົ້າຈະບໍ່ຄ່ອຍ ສົນໃຈ ເດັກນ້ອຍກໍບໍ່ຄ່ອຍສົນໃຈເຮົາປານໃດ ແມ່ນ ແຕ່ເຂົາເຈົ້າກໍເບິ່ງຢູ່ ແຕ່ກໍບໍ່ໄດ້ແບບມາຫາເຮົາຫັ້ນນະ ແມ່ນລະ ຕະເກີຍ ໃນຕະເກີຍຢູ່ໃນຮະ ໂດ ເຕືອລຽວນະຢອນແກ້ວ ເວົ້າງ່າຍ ເວົ້າເປັນພາສາລາວ ຄືເວົ້າງ່າຍໆ ຄືຊຽງແມງເວົ້າ ແຖວນີ້ແບບເຂົາເຈົ້າບໍ່ເຄີຍໄປແຈກຂະໜົມ ຄືບ້ານຕານາງ ເຂົາເຈົ້າເຄີຍໄປແຈກຂະໜົມ ແລ້ວຄົນ ເດັກນ້ອຍເຂົາກໍລຶ້ງ ເຫັນຄົນໄປ ປຸບ ເຫັນຄົນໄປປຸບກໍແລ່ນເຂົ້າມາເນາະ ຊຽງແມງເນາະ ປະມານນັ້ນ ແຖວນີ້ເຂົາບໍ່ເຄີຍແຈກເນາະ ເດັກນ້ອຍກໍບໍ່ຮູ້ຊີ້ນະ ທຸກຄົນ ແລ້ວມັນກໍຕ່າງຈັກໜ່ອຍເນາະ ຖືວ່າໝູ່ບ້ານແຫ່ງນີ້ພໍມີຢູ່ມີກິນເນາະ ດຽວເລາະໄປເນາະ ທຸກຄົນ ດຽວເຮົາຍ່າງເລາະໄປນຳກັນເນາະ ບັດນີ້ເນາະ ມີຮ້ານຂາຍເຄື່ອງອີກບໍ່? ເບິ່ງມາເຈະ ດຽວກະ ນີ້ເດັກນ້ອຍນີ້ໃຫ້ເຂົາເຈົ້ານີ້ ມື້ໜ້າເຂົາກໍລຶ້ງແລ້ວນະ ເຂົາບໍ່ຈັກເດ້ ເພາະວ່າໝູ່ບ້ານແຫ່ງນີ້ໜ້າຈະນ້ອຍເນາະ ຢູທູບເບີທີ່ວ່າມາແຈກຂະໜົມເນາະ ທີ່ເລາະ ຫຼືວ່າຄົນມາທ່ຽວແຈກຂະໜົມ ຖ້າເກີດວ່າແຖວບ້ານຕານາງເດັກນ້ອຍກໍຈະຮຸມເນາະ ທາງນີ້ຄືເດັກນ້ອຍມີຫຼາຍຢູ່ ແຕ່ກໍເຂົາກໍເບິ່ງແບບທຳມະດາ ເຂົາບໍ່ຄ່ອຍສົນໃຈເຮົານະ. ແຕ່ເດັກນ້ອຍກໍຫຼາຍຢູ່ເດ້ທຸກຄົນເນາະ. ນ້ຳໃສດີຂະໜາດເລີຍທຸກຄົນ. ສະບາຍດີ ສະບາຍດີ. ນ້ຳໄມ່ໄດ້ດົງບາກບໍ່ ຊຽງແມງ? ອັນນີ້ບໍ່? ເລີງເລີງເນາະ ເຄີຍໂດດ ກໍເອົາໃຫ້ຕະຫຼອດ ໂດດຈັງ ໂດດບ້ານໂດດ ແບບບຸນລິແມ່ນເນາະ ສັ່ງ ຍ້ອນ ອັນເອັດຍ້ອນຄືບໍ່? ຊ່ວຍເນາະ ຊ່ວຍເນາະ ບາງອັນກໍເກລືອ ອັນເອັດເດ້ ຕ້ອງໃຫ້ໂດດ ດຽວໃຫ້ປົວບ້ານລະ. ອໍ ຊຽງແມງ ຊຽງແມງພາໄປບ້ານພີ່ນ້ອງລາວເນາະ ເນາະ ລາວວ່າບ້ານພີ່ນ້ອງລາວຢູ່ທາງນີ້ເນາະ. ດົງປະຕິບໍ່? ນີ້ທຸກຄົນ ແຖວນີ້ອາກາດເຢັນແຮງເນາະທຸກຄົນເນາະ ເຢັນດີເນາະ ມີກາເຟເນາະ ແຖວນີ້ຄືກາເຟລ້ວນໆເລີຍ ຢ່າງອື່ນແມ່ນບໍ່ມີແລ້ວເນາະ. ນີ້ໜ້າຈະແມ່ນບ້ານສວນ. ສະບາຍດີ ສະບາຍດີ ສວນ ສະບາຍດີ. ເອີ້ນ ເອີ້ນ ອໍ ເຮືອນຊານບ້ານຊ່ອງລຽບງ່າຍດີເນາະທຸກຄົນເນາະ. ນີ້ເນາະ ອັນນີ້ໜ້າເປັນຟືນດັງໄຟເນາະ ໜຶ່ງເຂົ້າເນາະ. ອັນນີ້ໜ້າຈະເປັນໝ່ອງເຮັດກິນເນາະ. ເປັນໝ່ອງເຮັດກິນເນາະ ເພິ່ນປີ້ງຊີ້ນ ຕາກໝາກເຜັດເນາະ ເພາະວ່າອາກາດບໍ່ຄ່ອຍຮ້ອນ ກະຈະຕາກຂ້າງໄຟຈັ່ງຊີ້ເນາະ. ອັນນີ້ໜ້າຈະເປັນເຮືອນຄົວບໍ່ ຫຼືວ່າເຮືອນຢູ່ ອັນນີ້ກໍບໍ່ແນ່ໃຈເນາະທຸກຄົນ. ກາເຟໃບມີດຊິວ່າ ເຈົ້າ ແລ້ວຕົວໃດມັນລາຄາດີກວ່າກັນ ສາມແບບຫັ້ນ? ໂອ້ ລາຄາ ເພາະວ່າກາເຟອັນ ຫາກະ 3 ປີນີ້ລາຄາດີ ກາເຟນີ້ດີກວ່າທີ່ ກາເຟຕົວໃບໃຫຍ່ນີ້ດີກວ່າບໍ່? ເຈົ້າ ແມ່ນແຫຼະ. ອໍ ເຈົ້າ ລາຄາເທົ່າໃດຕອນນີ້ເຂົາເຈົ້າຂາຍກັນ? ໂອ້ ລາຄາ ເພາະວ່າຂາຍໃນປີກາຍນີ້ເນາະ ເພາະປີນີ້ບໍ່ຮູ້ວ່າ ປີກາຍນີ້ຕົກຢູ່ໃນ 48,000 ດົງ. 48,000 ດົງ. ເຈົ້າ ແມ່ນແຫຼະ. ເປັນເງິນຫວຽດເນາະ ເຮົາມາໄລ່ເງິນ 12,000 ກໍ 48 ກໍໜ້າຈະປະມານ 40,000 ກີບບໍ່? ເຮົາໄລ່ເນາະ ເພາະວ່າ 10,000 ຕໍ່ 12,000 ເນາະ 10,000 ຕໍ່ 12,000 ຊິຕົກຢູ່ໃນ 40,000 ເນາະ. ເອີ ປະມານ 40,000. ໂດຍ ແມ່ນແຫຼະ ປະມານ 40,000. ເຈົ້າ. ໂອ້ ໂລໜຶ່ງ 40,000 ກໍແພງດີເນາະ. ເຈົ້າ ແມ່ນແຫຼະ. ອໍ ໄດ້ດີຢູ່ເດ້ 48,000 ດົງ ເພາະວ່າໄປຂາຍຢູ່ເສັ້ນຫຼັກໝາຍຫັ້ນ. ອໍ ເຈົ້າ ຂາຍຢູ່ຫວຽດ. ໂດຍ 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 ໂດຍ. ໃຫ້ເຮົາຖາມແດ່ ໄປນີ້ຍັງມີຫຼາຍໝູ່ບ້ານໄປບໍ່? ເອີ ໄດ້ຢູ່ອ້າຍ ມີຫຼາຍຢູ່. ເນາະ ອອກໄປຮອດດ່ານ ແຕ່ວ່າຢູ່ດ່ານຫັ້ນບໍ່ມີເຮືອນດອກ ມີແຕ່ນອກຈາກອັນເຮືອນຄອບຄົວໜຶ່ງຝາກມື້ນັ້ນ. ອໍ ເຈົ້າ ຢູ່ນີ້ເຮົາມີແຕ່ເຂົາເຈົ້າ ສ່ວນຫຼາຍເຂົາເຈົ້າໄປໝົດແລ້ວ. ອໍ ຈັກໂມງເລີຍເນາະ? 4 ໂມງຂຶ້ນມາ. 3 ໂມງ. ໂອ້ 3 ໂມງ 4 ໂມງເຂົາເຈົ້າມາ. ອໍ ເຈົ້າ ເຂົາສ່ວນຫຼາຍເຂົາວ່າໄປເສຍຫຍ້າ ແລ້ວກະໄປອັນນັ້ນ ໄປປິດກາເຟຫວຽດ. ອໍ ໄປຫາຮັບຈ້າງ. ໂດຍ ໂດຍ ໂດຍ. ເຈົ້າ ໂດຍ ໂດຍ. ຍັງດີເນາະ. ແລ້ວດ່ານນີ້ຖ້າວ່າເຮົາໄປ ເຮົາກໍ ຄົນແຖວນີ້ກໍສາມາດຂ້າມໄປຫວຽດໄດ້ຄືກັນບໍ່? ຂ້າມໄປບໍ່? ເອີ ບໍ່ໄດ້ ເພາະວ່າເຮົາເຮັດໜັງສືໄປ ຄັນເຮົາໄປ. ອໍ ເຈົ້າ ເຮັດໜັງສືໄປຈຶ່ງໄປໄດ້. ເຈົ້າ ແມ່ນ. ໂດຍ ໂດຍ ໂດຍ. ຢູ່ແຖວເຮົານີ້ກໍຈ່າຍເປັນເງິນ ຈ່າຍເງິນກີບກໍຈ່າຍບໍ່? ໃຊ້ເງິນດົງນະ. ໃຊ້ເງິນດົງຢ່າງດຽວບໍ່? ເຈົ້າ ແມ່ນແຫຼະ. ອໍ ຄັນອອກໄປບ້ານດົງກໍຊິກັບໄປປ່ຽນຢູ່ພຸ້ນແຫຼະ ກັບຜູ້ສາວກໍໄປແຕກຢູ່ຫັ້ນແຫຼະ. ອໍ ແຕກ ເຈົ້າ ແລ້ວມາໃຊ້ເງິນກີບ ເພາະວ່າເຊັ່ນຂະໜາດນີ້ ສ່ວນຫຼາຍເຂົາໃຊ້ເງິນດົງຫຼາຍກວ່າ. ເວລາຂາຍຮ້ານຂາຍເຄື່ອງກໍຄືຂາຍເປັນເງິນດົງເລີຍບໍ່? ເງິນດົງ ຜູ້ກີບກໍໃສ່ກີບເນາະ ຜູ້ມີກີບກໍໃສ່. ແຕ່ວ່າໃສ່ມັນສະເໝີກັນ. ອໍ ເຈົ້າ. ບໍ່ແມ່ນອ້າຍເປັນນາຍບ້ານຫວາ? ເປັນແນວໂຮມ. ອໍ ນາຍບ້ານເປັນນ້ອງຊາຍ ເພາະວ່າອ້າຍມາຮັບສອງສະໄໝ. ວ່າຢູ່ວ່າອ້າຍ ໂດຍ ເວົ້າພາສາລາວຫຍັງຄືວ່າແບບ ເຈົ້າ ຊັດເຈນເນາະ ຫຼັກການນະ ຊັດເຈນນະ. ເຈົ້າ. ອໍ ເປັນແນວໂຮມ. ເວລາເຮົາຂໍອະນຸຍາດລະຍ່າງເລາະເບິ່ງບ້ານ ບັນຍາກາດບ້ານ ຕົ້ນກາເຟເດີ. ເຈົ້າ ໄດ້ຢູ່. ໄດ້ ໄດ້ ເຈົ້າ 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 ຂອບໃຈເຈົ້າ. ກິນນ້ຳເດີ ຫາຊິຕົ້ມນ້ຳໃຫ້. ອໍ ໄດ້ແລ້ວ ຂອບໃຈ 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 ຂອບໃຈ. ໄດ້ ໄດ້ ໄດ້. ມາດີໆນະ. ອໍ ໄດ້ ໄດ້. ໄປຊູກາງ ປຶບ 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 ປັບບ່ອນຕາຊູເມຍ. ໜ້າຈະເປັນເຮືອນຊານ ໝ່ອງແຕ່ງຢູ່ຄົວກິນເນາະ. ໄປຈະໂຣເຈີເນາະ. ເອີ ໄປນາຍດົງຄືເນາະ. ເອີ ນາຍດົງຄືເຮົາ ເງິນກະໂມຕາຍເຮົາຄືກໍໄດ້ລວດ. ອໍ ເອົາປະເນາະ. ເອີ ເອົາປະ ຄືກະໂມຕາຍເນາະ. ເອີ ກະໂມຕາຍ. ອໍ ດຽວ ກະໂມຕາຍ. ພາສາລາວດູ ພາສາລາວຈັ່ງໃດ? ພາສາລາວຕະທາງ ພາສາລາວບໍ່ຮູ້ເນາະ. ລາວເວົ້າວ່າ ອັນນີ້ແມ່ນເຮືອນຂອງລາວເນາະ ສົມພໍເນາະ ຜູ້ສາວຈຶ່ງບໍ່ມັກລາວເນາະ ລາວກໍເລີຍໂສດມາຕະຫຼອດນະທຸກຄົນ. ນີ້ແຫຼະເຮືອນຊານລາວເນາະ ຜູ້ສາວເລີຍບໍ່ມັກນະທຸກຄົນ ເຮືອນຫຼັງນ້ອຍໆນະ. ບໍ່ຮູ້ສະບາຍດີກັບບັນຊວນເນາະ. ບັນຊວນ. ບັນຊວນເນາະ. ເຈົ້າກໍເຂົ້າໃຈເຂົາເຈົ້າເວົ້າ. ເຂົ້າໃຈ. ອໍ ພາສາດຽວ ຮູ້ແຫຼະເນາະ ຊຽງເມັງເນາະ. ໃຜບໍ່ຮູ້ພາສາລາວເທິງຄືກັນເນາະ. ພາສາລາວເທິງທາງເໜືອ ສາວບຣູ ເພີ່ມມາຍັງບໍ່ຮູ້ເລີຍ. ເອີ ລາວເທິງທາງເໜືອກໍບໍ່ຮູ້ແລ້ວ ລາວເທິງກະມຸແລ້ວແລ້ວເນາະ. ອັນນີ້ລາວເທິງບຣູເຊໂປນເນາະ. ຕ້ອງເຂົ້າໃຈກັນແລ້ວບັດນີ້. ນີ້ເຮືອນຊານເດ້ ປາງແຄ່ປາ. ບົກຊັດກິເລີຍ ກິນເຍະເຕີ ບ້ານໃໝ່ຕອນນີ້ ບ້ານໃໝ່ພື້ນນະ ບ້ານໃໝ່ວັງເລິກ ບ້ານໃໝ່ວັງເລິກ ທີ່ບ້ານໃໝ່ປາ ເນື່ອງໃຊ່ບ້ານໃໝ່ບໍ່? ເວັດວິດ ບ້ານໃໝ່ວັງເລິກ ແລ້ວເນື່ອງໃຊ່ບໍ່? ໂອ້ ເພິ່ນວ່າຍັງມີບ້ານຫຼາຍໆບ້ານເນາະ ໄປພຸ້ນເນາະ ບ້ານຣີລ ເອີ ເຊື່ອຢູ່ຢວນນັ້ນລະ ໃຫ້ເຊັງເມັງແຈກນຳແດ່ເດີ ໄມ້ຕະບະອ່ອນນະ ນິວ ເຊັດອອກຫຍັງໄດ້ບໍ່? ຍັງໄປບໍ່? ບາດຫວາ? ຢູ່ກັນຈັກຄົນນີ້ເຮົານີ້? ຢູ່ນີ້ຈັກຄົນຢູ່ກັນ? ຮະ? ເກົ້າຄົນ ລູກ ເຊັງເມັງລອງມາແປເບິ່ງ ໄປ ເຊັງເມັງ ເນາະ ໃຫ້ເຊັງເມັງມາແປມັນນະ. ຢູ່ກັນຈັກຄົນເຮືອນເຮົານີ້? ແຂກ ຕາມາກ່ອນອາກາຍເອົາປະເນີຍລະ. ແຕ່ເບິ່ງ ຢູ່ເບິ່ງ ຢູ່ເບິ່ງ ເສນາຍະເຍຍ ເກົ້າຄົນ. ເກົ້າຄົນ. ໂອ້ ເກົ້າຄົນ. ມີລູກຈັກຄົນ? ລູກມັນກ່ອນ ໄມ່ໃຊ່ ກ່ອນຕະກູນໂນ. ລູກແປວ່າກ່ອນຄືກັນນະ? ຕະກູນ ຕະປູນ ເຈັດຄົນ. ເຈັດຄົນ. ໂອ້ ຊົມມາຈື່ລູກຕົວເອງເນາະ ບັດນີ້ເນາະ. ເພິ່ນບໍ່ຮູ້ວ່າແບບມີລູກຈັກຄົນຫັ້ນນະ. ບໍ່ຮູ້ເລີຍວ່າຕົວເອງມີລູກຈັກຄົນ ບັດນີ້ບໍ່ຈື່ເນາະ. ຫຼາຍແຮງຫັ້ນນະ. ຕາລັກໜຶ່ງເນາະ ເຄຣນເລີຍ ເຄຣນກ່ອນເບິ່ງ. ມີຫຍັງມາຝາກ? ຂອບໃຈ. ສະເອີນເຫຣີ? ສະເອີນ ສະເອີນ. ສະເອີນ ສະເອີນ ແປວ່າຂອບໃຈເນາະ. ນີ້ຄົນບັນຍາກາດຊົນນະບົດອີ່ຫຼີເນາະ ແຕ່ວ່າກາເຟຫຼາຍແຮງແຖວນີ້. ຕະກັບຕະລາງທາງ ຊິວ່າ ເຮືອນນີ້ດູ ຜູ້ໃດເຮືອນນີ້? ນີ້ ນີ້ຫວາ? ໂອ້ຍ ເບິ່ງເຮືອນແດ່ໄປ ເບິ່ງເຮືອນແດ່. ໄປ ໄປເບິ່ງເຮືອນເນາະ ວັນນີ້ເນາະ. ໄປ ເຊັງເມັງ ແລ່ນໄປຂ້າງໜ້າ. ເອົາ ມາແລ້ວຄັບ. ໂອ້ ບ້ານເຮືອນແຖວນີ້ມັນບໍ່ຮູ້ພາສາລາວເລີຍເນາະ. ບໍ່ຮູ້ພາສາລາວເລີຍ. ເຈົ້າກໍຮູ້ພາສາລາວຢູ່ຫວາ? ຮູ້ພາສາລາວຢູ່ຫວາ? ບໍ່ຮູ້. ເມື່ອກີ້ນີ້ທັກທາຍສະບາຍດີ ເພິ່ນກໍຍັງບໍ່ຮູ້ນະ. ຖາມລາວຈັກປີກະ? ອາຍຸຈັກປີ? ຈັກປີ? ອາຍຸຈັກປີ? ບໍ່ຮູ້ ບໍ່ຮູ້. ເອົາ ເຊກະໝໍແມ່ນແຕ່ເຈີບໍ່? ເຊກະໝໍເຈີແມ່ເອກະຍັງກີ? ເມື່ອນະໄປກະໝໍ. ອໍ ເອົາ ເຈົ້າຊື່ຫຍັງ? ຊື່ອ້ອຍ. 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 ອໍ ຄືເມື່ອກີ້ນີ້ເລີຍ ຊື່ອ້ອຍ. ມີລູກຈັກຄົນລະ? ຮະ? ຜູ້ດຽວ. ມາລຸ້ນກັບໄມ້ໄດ້ບໍ່ ມາໂດນ? ໄມ້ກັບອັນ ເມຍວິລ ເມຍວິລ ແຕ່ກໍໂອເຄ ເຈີປີແລກຢາກປານໃດນະ. ມາຈາກບ້ານຕານາງໄດ້ເພິ່ນວ່າ ມາຈາກບ້ານຕານາງ ເອົາຜົວຢູ່ນີ້ເນາະ. ອໍ ນີ້ມາຈາກບ້ານຕານາງ. ອັນນີ້ຮູ້ຈັກກັນຫວາ? ຮູ້ຈັກ ຮູ້ຈັກ. ອັນນີ້ເດີ ອັນນີ້ ຄົນບ້ານດຽວກັນພັດ. ຄົນບ້ານດຽວກັນ. ມານີ້ ມານີ້. ອັນນີ້ຄົນບ້ານດຽວກັນ ມາເອົາຜົວຢູ່ພີ້. ເຮີ້ຍ ອ້າຍຖາມແດ່ ຄົນບ້ານຕານາງເຮົາມີຜູ້ຫຼໍ່ຫຼາຍ ຄືມາເອົາຜົວຢູ່ພີ້? ຢູ່ພີ້ຫຼໍ່ກວ່າຫວາ? ບໍ່ໄດ້ຫຼໍ່ ບໍ່ໄດ້ຫຼໍ່. ຖ່າຍທາງນີ້ເບິ່ງ ໃຫ້ມັນເຫັນເຮືອນເຂົາເຈົ້ານຳ. ມາຢູ່ ເຈົ້າມາຢູ່ທາງນີ້ ເຈົ້າມາຢູ່ທາງນີ້ ເຫັນເຮືອນບໍ່? ເຫັນ ເຫັນ. ຫຍັບມານີ້ໜ້ອຍໜຶ່ງ ຫຍັບມານີ້ໜ້ອຍໜຶ່ງ. ຜົວໄປໃສຕອນນີ້? ຢູ່ເຮືອນນີ້ຫວາ? ຮະ? ນອນຢູ່ໃນນີ້? ລາວນອນຢູ່. ເອີ້ນລາວມາຫາແດ່. ສະບາຍດີເດີ. ລາວຂີ້ຄ້ານ ລາວຂີ້ຄ້ານ. ລາວອາຍເດ້. ລາວອາຍ. ອໍ ລາວອາຍ. ອ້າຍບໍ່ມີຫຍັງມາຝາກ. ສະບາຍດີ. ລາວອາຍ. ເດ້ ມາແລ້ວ ສະບາຍດີ. ອໍ ເປັນໄທບ້ານນີ້ບໍ່ເຈົ້າ? ແມ່ນ. ໂອ້ ແລ້ວໄດ້ເມຍຢູ່ຕານາງພຸ້ນ. ແມ່ນ. ໂອ້ ເຮັດຈັ່ງໃດຄືໄປເອົາຢູ່ໄດ້? ລາວນັ້ນລະທຸກໄຫຼ. ອ້າຍບໍ່ມີຫຍັງມາຝາກ. ບໍ່ມີຫຍັງມາຝາກ. ໃຈຫຼາຍໆເດີ. ໂດຍ ສະເອີນ ສະເອີນ ກຳເອີນ ກຳເອີນ. ຄອບຄົວສ້າງໃໝ່ເນາະ ກໍຈະປະມານນີ້. ໂອເຄ. ກ່ອນຊື່ລືແຕ່ເຈີໜຶ່ງຫະ. ອໍ ພໍດີລາວເວົ້າວ່າ ຂ້ອຍນະບໍ່ຈື່ເນາະ ຫຼົງເນາະ ເພາະວ່າລູກຕົວເອງຫຼາຍໂພດເນາະທຸກຄົນເນາະ. ລູກຕົວເອງມີເຈັດຄົນນະ ແລ້ວກະເກົ້າທັງເພິ່ນ ແລ້ວກະແປດເກົ້າທັງຜົວເພິ່ນເນາະທຸກຄົນເນາະ. ລາວກໍເລີຍບໍ່ຈື່ເນາະ ລາວກໍຈົນຫົວແລ້ວບັດນີ້.